ສະບາຍດີ, ຕອນນີ້ເຮົາກະຢູ່ Hood River ລັດ Oregon ຢູ່ JV Farm ມາຊື້ໝາກເຊີຣີເພິ່ນ ເພາະວ່າເພິ່ນຂາຍພາວ 1 ດອນ 50. ຕອນນີ້ເຮົາກະຢູ່ຟາມຂອງເພິ່ນແລ້ວ ເພາະວ່າໝາກເຊີຣີຕອນນີ້ກະຖືວ່າກຳລັງສຸກ ແລ້ວກະເປັນຫຼາຍ. ປີນີ້ກໍເພິ່ນມີຫຼາຍໆ ແລ້ວກະມີຫຼາຍໆຊະນິດ ສອງສາມຊະນິດ. ເຫັນບໍ່? ຕອນນີ້ກະເຮົາກະຫຼຽວເຫັນນີ້ ຕອນນີ້ກຳລັງສຸກຫຼາຍ. ຈາກ Portland ມາກະປະມານຊົ່ວໂມງເຄິ່ງ Portland Oregon ເຊີຣີ. ປີກາຍນີ້ເຮົາກະມາ ແຕ່ເຮົາບໍ່ໄດ້ມາສວນນີ້. ປີນີ້ເຮົາເລືອກມາສວນນີ້ ເພາະວ່າຢາກໄປຫຼາຍໆບ່ອນ ວ່າຄວາມແຕກຕ່າງຊິເປັນແນວໃດ. ຕອນນີ້ເຮົາຊິຍ່າງເຂົ້າໄປຫາເຈົ້າຂອງສວນເພິ່ນສາກ່ອນ ຖາມເນື້ອໃນລາຍລະອຽດຈັກເລັກຈັກນ້ອຍກ່ອນ ວ່າເພິ່ນໃຫ້ເກັບແນວໃດ ກົດລະບຽບແນວໃດ. So I'm right here at Hood River JV Farm, and then I'm meeting with the owner, and the owner's gonna tell me about the rules, everything, then, you know, the price. What's your name? My name's Erica Enriquez. Okay. I am the daughter of the owner. Okay. Yeah, I help run the U-Pick farm here. Right. And we start picking around July 4th every year. Okay. Usually, just kind of depends on the weather. Okay. But usually we start around July 4th. Okay. How long does it last for that U-Pick? So we have our own jobs, unfortunately. So we are only open Friday through Sunday, and we stay open, weather permitting, every weekend in July. Okay. And hopefully the weather is nice, huh? Yeah, we hope it's nice. We hope no rain, so gotta keep the sun out. How many kind of cherry do we have here? The different types of varieties that we have here is our Attica, which is our earliest variety, which usually comes around July 4th. Okay. July 4th. And then we have our other variety, Skeena. Okay. And we have another variety called Regina. Can you tell them that location? Location is at 4121 Willow Flat Road here in Hood River, Oregon. Okay. So before we go ahead, start picking, can you give me the bucket? Yeah, let's get you a bucket. So we pick into our buckets here. Okay. Each bucket full fits about 24 pounds roughly. Okay. And that's if you fill it to the top, maybe a little dome. Okay. That'll fit 24 pounds. Okay, so $1.50 per pound. $1.50 per pound. All cherries are the same price. So if you enjoy one variety and another variety, it's all $1.50. All right. So there is a rule for not climbing. Yes, we do have rules. So there's different ways on how to pick a cherry. Okay. And we want our fruit to grow for the next year, so we please ask that we don't pick any spurs, we don't break any trees or limbs, and we just pick the cherries with the sticks on. Got you. Yes. Got you. And no climbing trees. All right, I'll see you in a little while. Yeah. Thank you. ນີ້ກະເປັນທາງຫຼັງ ທາງຫຼັງເຮືອນ ຫຼືວ່າເຮືອນສວນເພິ່ນ. ສວນມັນກະໃຫຍ່ເດ້ເນາະ ອ້ອມຫຼາຍເອເກີ. ວ່າເຊີຣີກຳລັງງາມ ກຳລັງເປັນຕາສະອອນ. ມາກັບອັນຄອບຄົວ ເມຍ ແລ້ວກະລູກສາວຫຼ້າ ລູກສາວຫຼ້າ. ຕອນນີ້ເຂົາເຈົ້າເປີດວັນສຸກເຖິງວັນອາທິດ ແລ້ວບາດນີ້ໃນໄລຍະ 4th of July ເພິ່ນເລີ່ມເປີດໃຫ້ຄົນມາເກັບແຕ່ລະປີ ແຕ່ລະປີ 4th of July ແຕ່ກະຍັງອີກ ກະຄິດວ່າຍັງອີກປະມານດົນເຕີບ ກວ່າໝາກເຊີຣີຊິໝົດ. ຍາມມັນກະຢາກວ່າພຸ້ນລະ ທ້າຍເດືອນ July ທ້າຍເດືອນນີ້ແຫຼະ. ຂອງລາວສວນນີ້ມັນຊິເປັນຫຼາຍອີ່ຫຼີ. ຕອນນີ້ເຫັນບໍ່ ພວງນີ້ຫຼາຍຂະໜາດ ຕົ້ນມັນກະເຕ້ຍໆ ເຕ້ຍໆ ຫວານຂະໜາດ ເຮົາຊີມເບິ່ງ ຫວານ ຫວານຫຼາຍ. ຊີ ຊີມອີກເບິ່ງ. ຫວານ. ຕອນເຮົາຢູ່ໃນສວນເພິ່ນນີ້ ກິນເທົ່າໃດກໍບໍ່ວ່າ ເປັນຕາສອນ ເພາະວ່າມັນເກີດມາຕ່ຳໆນີ້ບໍ ຕ່ຳໆນີ້ ຕ່ຳໆ ຫຼາຍ. ແຕ່ໝາກເຊີຣີເປັນລາຄາແພງຂະໜາດເລີຍ ສຳລັບໝາກເຊີຣີ. ເຊີຣີນີ້ຂາຍໄປຕ່າງປະເທດອີກ ໂດຍສະເພາະຂາຍໄປຍີ່ປຸ່ນ. ຢູ່ໃນຍີ່ປຸ່ນ ໂອ້ຍ ລາຄາແພງ. ແຕ່ຢູ່ລາວກໍມີ ແຕ່ວ່າບໍ່ໄດ້ ຢູ່ລາວຢູ່ໄທກໍມີ ແຕ່ຫາກບໍ່ຄ່ອຍໄດ້ກິນໝາກສົດແບບນີ້. ແບບວ່າລາຄາ ໂອ້ ແພງຫຼາຍ ສົ່ງໄປບ້ານເຮົາ. ແຕ່ວ່າຕອນນີ້ເຮົາກໍມາເຖິງສວນເລີຍ ເພາະສະນັ້ນໄປກິນກັບສົດໆ ກັບຕົ້ນມາເລີຍ. ເລື່ອງກິນນີ້ເພິ່ນກໍບໍ່ໄດ້ວ່າດອກ ບໍ່ອັ້ນ. ແລ້ວບັດນີ້ເຮົາກໍຊື້ເມືອບ້ານພ້ອມ ລາຄາຖືກ ຖືກຫຼາຍ ເພາະວ່າພ້າວໜຶ່ງກໍດອນ 50 ດອນ 50 ເຊັນ ເປັນເງິນໂດລາ. ແຕ່ວ່າເຮົາເຄີຍໄປເກັບໝາກກັນເງາະຢູ່ລາວ ເຂົາເຈົ້າຮ້ອງວ່າບຸບເຟ ແຕ່ວ່າເຮົາກໍຕ້ອງໄດ້ຈ່າຍຄ່າເຂົ້າໄປແລ້ວກໍຊື້ພ້ອມ ວ່າຊັ້ນໄປ ບັດອອກມາກໍຊື້ພ້ອມ. ແຕ່ວ່າຢູ່ນີ້ຫັ້ນເພິ່ນບໍ່ໄດ້ສົນໃຈວ່າຄ່າເຂົ້າ ເຂົ້າມາຫັ້ນຟຣີເລີຍ. ບັດເມືອເຮົາກໍຕ້ອງຊື້ອອກໄປນອກ ຊື້ເມືອບ້ານນຳ ກໍຖືວ່າກຸ້ມຄ່າ ແລ້ວກໍຖືວ່າຖືກ. ແຕ່ວ່າສວນນີ້ເຮົາບໍ່ໄດ້ຖາມເພິ່ນວ່າຈັກເອເກີ ກໍຮູ້ວ່າຫຼາຍອີ່ຫຼີ ກວ້າງ ກວ້າງໃຫຍ່ໄພສານ ພຸ້ນລະ ລົງໄປພຸ້ນລະ. ແຕ່ວ່າເພິ່ນຂາຍໃຫ້ຄົນມາເກັບເອງ ແລ້ວກໍບໍລິສັດມາຊື້ແດ່. It's too much cherry. ຕອນນີ້ກໍເມຍເພິ່ນຊອກຜົວໄດ້ ກຳລັງ ບໍ່ ຊິຊີມນີ້ນະ. ມັນຫຼາຍ ຕົວໃດກໍຖືວ່າໃຫຍ່ເຕັມທີ່ແລ້ວນະ. ພຸ້ນນະ She eating. Yeah. ເບິ່ງ ຖືວ່າໃຫຍ່ ລອງຕົວນີ້ເບິ່ງ. That's some. ຫວານບໍ່? ຫວານ ຫວານອີ່ຫຼີ. ສຸກຫຼາຍ. ເຫັນບໍ່? ແຕ່ວ່າແຕ່ລະຜົວນີ້ສະອອນ ໂອ້ຍ ເຂົາເຈົ້າໄດ້ ຫຼາຍ ເຮັດຈັ່ງໃດຄືເຮັດໄດ້ດີແທ້ວະ. ພຸ້ນນະ ຜົວໃດກໍບັກໃຫຍ່ໆ ຜົວໜຶ່ງມັນກໍໄດ້ເກີນພ້າວເດ້ນີ້ນະເນາະ. ແມ່ນ ຜົວໜຶ່ງ ຜົວເດີ ພ້າວເທົ່າໃດເກາະ? ພ້າວດອນ 50 ເຊັນ. ຖືວ່າຖືກເດ້ນີ້ ຖືວ່າຖືກ. ເປັນເງິນກີບ ເປັນເງິນກີບເທົ່າໃດ? ປະມານນັ້ນນະ ປະມານ ເບິ່ງເດີ ປະມານ 30 ພັນ. ເອີ 30 ພັນ ເຄິ່ງໂລ. ໂອ້ຍ ກໍຖືກເນາະ ເຄິ່ງໂລ. ອັນ ແຕ່ວ່າບາງສວນຫັ້ນນະ 2 ດອນ 50 ເດ້. ບໍ່? ແລ້ວກໍອັນ ຫວານພ້ອມ ຫວານພ້ອມ ລາຄາກໍຖືກກວ່າສວນອື່ນ. ສວນອື່ນ ແລ້ວກໍອັນມັນນັ້ນ ມັນແຊບ ແຊບກວ່າຢູ່ຕະຫຼາດ. ຕະຫຼາດນະແຮງແພງ. ຕະຫຼາດພ້າວ ຕະຫຼາດແພງແທ້ ແພງກວ່າ ແພງກວ່າຫຼາຍ. ຕົວນີ້ແຊບ. ມື້ນີ້ ເລືອກເອົາໜ່ວຍງາມໆ ມື້ນີ້ເຮົາວ່າຊິເອົາຫຼາຍປານໃດ? ເຕັມພຸ້ນແລ້ວເນາະ ກໍເອົາໄປຕ້ອນໝູ່ ເບິ່ງຕົວຈິງ. ເກັບໄວ້ສ່ຳໃດກໍສ່ຳນັ້ນແຫຼະ. ໜັກ ໜັກລົງ ໜັກລົງເດ້. ແຊບ ກິນອີ່ມກ່ອນຈັ່ງຊິເກັບ. ເພິ່ນວ່າປີນີ້ຝົນບໍ່ຕົກຫຼາຍ ກໍສະແດງວ່າໝາກເຊີຣີເພິ່ນເປັນຫຼາຍ ມັນ ເອົາ ຄັນ ຄັນຝົນຕົກແລ້ວມັນຈະແຕກ. ໂອ້ ຢາກແຕກ ແຕ່ເຂົາເຈົ້າກໍຮັກສາໄດ້ດີ ເຂົາເຈົ້າໂຊກດີປີນີ້. ໂອ້ ໝາກເຊີຣີເປັນຫຼາຍ ຢູ່ລັດໂອຣິກອນເດີ ໂອຣິກອນ. ຖືວ່າລັດໂອຣິກອນນີ້ number one ເລື່ອງໝາກເຊີຣີເນາະ. ຢູ່ໂອຣິກອນນີ້ number one ແຫຼະ ໂອຣິກອນ ວໍຊິງຕັນ. ແຕ່ວ່າໄອດາໂຮເຮົາບໍ່ຮູ້ ແຕ່ວ່າຮູ້ຕັ້ງແຕ່ສອງລັດນີ້ ແປວ່າໝາກເຊີຣີນີ້ສຸດຍອດ ສົ່ງໄປຂາຍນອກປະເທດກໍພໍແຮງ ຂາຍຢູ່ໃນນີ້ກໍພໍແຮງລະ ຂາຍໃນລັດຂອງໂອຣິກອນນີ້ນະ. ແມ່ນ ພອດແລນ ລາຄາມັນກໍໃນຕະຫຼາດຂາຍແພງເຕີບເດ້. It's okay, it's come from cherry. Are you gonna try ບໍ່ລູກ? Sure, try. ຄັນແມ່ນ Try. ຄັນແມ່ນຊິໄປລາວມື້ອື່ນມື້ຮືນີ້ກໍເກັບໄປ ແມ່ນ ເກັບໄປຫຼາຍແລ້ວເນາະ. ໂອ້ຍ ໄປເຕັມກະເປົາພຸ້ນແຫຼະ. ແຕ່ວ່າເຮົາບໍ່ໄດ້ໄປ ເຮົາບໍ່ທັນໄດ້ເມືອ ບໍ່ໄດ້ເມືອງ່າຍ. ມີປີໜຶ່ງ ຫຼາຍປີເຕີບແລ້ວເນາະ ເຮົາເມືອ ເຮົາກໍໄປເປັນອັນຫີບເລີຍ carry on ນະ ໄປຕ້ອນພີ່ນ້ອງ ໄປ ໂອ້ ຍັງໄດ້ກິນສະບາຍ ມັນນານເນົ່ານານເສຍເດ້. ອັນນີ້ມັນເກັບໄດ້ດົນເດ້. Yeah, the black one is good. Eugenia, do you like Eugenia, show ເບິ່ງລູກ cherry? Show how to show daddy ເບິ່ງລູກ eat it. Can you eat cherry? Don't do that ລູກ. Eugenia, pick one. Show daddy. Show. Oh, yeah, eat it. Eat, eat, eat it. Look at mommy. Look, look. ໂອ້ ມື້ນີ້ຄົນກໍຮູ້ສຶກວ່າຄົນກໍມາຫຼາຍ ຄົນກຳລັງເຂົ້າມາ. ເອົາ ບາດນີ້ເຮົາຊິຍ່າງລົງໄປລຸ່ມໆ ເພິ່ນວ່າເປັນຈັ່ງໃດ ມັນແຕ່ລະກົກເດີ ເບິ່ງ ພາກັນເບິ່ງແຕ່ລະກົກ ມັນຫຼາຍບໍ່? ຫຼາຍອີ່ຫຼີ. ກະເຂົາເຈົ້າປູກດ້ວຍວິຊາການແທ້ໆ ເລື່ອງປູກ ເຫັນບໍ່? ແຕ່ລະຕົ້ນ ແຕ່ລະໂຣ ຫຼືວ່າແຕ່ລະແຖວເນາະ ເຂົາເຈົ້າຊິຮັກສາໄວ້ບໍ່ໃຫ້ມັນສູງແທ້ໆແຫຼະ. ຖ້າສູງມັນເອົາຍາກ ເຂົາເຈົ້າກໍຕ້ອງໄດ້ຕັດລົງ. ປາດຕິໂທ ເອົາຈັ່ງໃດກໍບໍ່ໄຫວ ເພາະວ່າບັດສຸດທ້າຍເຂົາເຈົ້າກໍເອົາເຂົ້າໄປບໍລິສັດ ໄປເຮັດເຫຼົ້າວາຍ ເຮັດເຫຼົ້າວາຍ. ຢູ່ລັດໂອເຣກອນເຮົານີ້ມັນມີເຫຼົ້າວາຍຫຼາຍ ໂຮງເຫຼົ້າວາຍ ເຮັດວາຍ. ວໍຊິງຕັນ ໂອເຣກອນນີ້ ແລ້ວກໍຄາລິຟໍເນຍພ້ອມ. ແຕ່ວ່າເລື່ອງບັກເຊີຣີນີ້ ຢູ່ນີ້ນຳເບີວັນເລີຍແຫຼະ ຮູດຣິເວີໂດຍສະເພາະ. ບອກໄປໃສກໍ ໂອ້ ຕາຍໆ ເອົາທອງໃສ່ມາກິນໄດ້ນີ້ເນາະ. ເຫັນບໍ່ ຈັກເສຍ ເຮົາກໍຈະກິນເພື່ອພີ່ເພື່ອນ້ອງໄດ້ຢູ່ ແຕ່ວ່າເອົາທອງໃສ່ມາໃສ່ລະ. ລັກໝາກໃຫຍ່ ໝາກໃຫຍ່. ເລື່ອງຫວານບໍ່ໃຫ້ເວົ້າ ເລື່ອງຫວານ. ແຕ່ວ່າເປັນເບົາຫວານກໍບໍ່ເປັນຫຍັງດອກ ເພາະວ່າກິນໄປມັນຊິຫວານໆ ສົ້ມໆ ແດ່. ມັນກໍບໍ່ແມ່ນວ່າຊິຫວານໄປແຕ່ລູກດຽວ ມັນອອກມີສົ້ມໆ ເນາະ. ຕົ້ນໃດກໍເປັນຂອງງ່າຍ. ສວນນີ້ຄັນຜູ້ໃດມາຕອນນີ້ບໍ່ຜິດຫວັງເດີ. ແຕ່ວ່າເຮົາຢາກບອກພີ່ນ້ອງວ່າ ເຮົາຢາກບອກພີ່ນ້ອງວ່າຢ່າສຸມາຊ້າຫຼາຍ ເພາະວ່າຄັນເຮົາມາຊ້າຫຼາຍນັ້ນ ມັນຊິເປັນເງື່ອນ ອີກພາຍໃນທິດໜ້າ ທິດໃນນີ້ຍັງໂອເຄ ເພາະວ່າຍັງບໍ່ໝົດດອກ ແລ້ວກໍຍັງກຳລັງຊິສຸກໄປ. ແຕ່ວ່າຄືຈັ່ງວ່າໝາກສີແດງໆ ຊີ້ເນາະ ເຂົາເຈົ້າກໍຊິບໍ່ເອົາ ຫຼືເຮົາກໍຊິບໍ່ເອົາ ແລ້ວມັນກໍຊິສຸກໄປເຕີມ. ເຮົາກໍຕ້ອງເອົາແຕ່ໝາກທີ່ວ່າມັນດຳໆ ຫັ້ນ. ເຫັນມັນດຳໆ ຊິມັນບໍ່ໄດ້ເນົ່າເດີ ເພາະມັນພໍດີເອົານີ້ນະ. ເຂົາເຈົ້າຮັກສາໄດ້ດີ ເພາະວ່າເຂົາເຈົ້າກໍຈະສີດຢາ ແຕ່ວ່າຮັກຢາທີ່ວ່າມັນບໍ່ເປັນຜົນ ບໍ່ເປັນອັນຕະລາຍແກ່ສຸຂະພາບ. ເຂົາເຈົ້າສີດໄດ້ ເພາະວ່າບໍ່ໃຫ້ແມງໄມ້ມາຕອມ ຫຼືວ່າສີດບໍ່ໃຫ້ມັນແຕກ ເຮົາກໍບໍ່ຮູ້ເດ້ ເພາະວ່າບາງເທື່ອມີຝົນນ້ອຍມາໃສ່ ພວກໝາກເຊີຣີມັນກໍຈະແຫ້ງອອກ ແຫ້ງອອກໄປ ມັນກໍເຮັດໃຫ້ເສຍຜົນປະໂຫຍດ. ຄັນຜູ້ໃດຢູ່ເຂດວໍຊິງຕັນ ພອດແລນ ແຖວນີ້ ຕອນນີ້ມາເພື່ອວ່າເໝາະສົມ ເພີເຟັກເດີ. ແຕ່ວ່າເຂົາເຈົ້າມີກົດລະບຽບຫ້າມບອກວ່າຢ່າສູ່ປີນ. ເຮົາຖາມວ່າເຂົາເຈົ້າບໍ່ຢາກໃຫ້ປີນຕົ້ນໄມ້ ເພາະວ່າຢ້ານມັນຫັກ ມັນສີກງ່າຂອງເຂົາເຈົ້າ. ກໍບໍ່ພໍສ່ຳນັ້ນ ເພາະວ່າຄັນເຮົາຂຶ້ນໄປ ບາດນີ້ຕົກລົງມາເນາະ ກໍຕ້ອງໄດ້ ເຈົ້າຂອງສວນເຂົາເຈົ້າຕ້ອງໄດ້ຮັບພາລະວ່າເຮົາມາເຈັບຢູ່ສວນເຂົາເຈົ້າ ເສຍເງິນຂອງເຂົາເຈົ້າ ຄ່າໝໍ ຄ່າຫຍັງມະຫາສານເດ້. ກໍສະນັ້ນ ເຂົາເຈົ້າມີກົດລະບຽບຫ້າມປີນຂຶ້ນ. ເຂົາເຈົ້າຢ້ານເຮົາຕົກ ບໍ່ແມ່ນຫຍັງດອກ. ຕົກມາແລ້ວເຂົາເຈົ້າເປັນຜູ້ຮັບພາລະ ເຈົ້າຂອງສວນກໍ ໂອ້ ລົງໄປລຸ່ມໆພຸ້ນ ໂອ້ ໄກຫຼາຍ. ກໍຖືວ່າໂຊກດີເນາະ ເຮົາມາທັນ. ເຮົາກໍຫາກໍມາແຕ່ມາຈາກລາວຫວ່າງສາມມື້ຫຼັງນີ້ກໍພໍດີ ເຮົາກໍຄິດວ່າຊິໃຫ້ມັນທັນນັ້ນ ລະດູການນີ້ແຫຼະ ກໍທັນອີ່ຫຼີ. ກໍທ່ຽວມາໃຫ້ມັນທັນລະດູການເກັບໝາກໄມ້. ໝາກໄມ້ອື່ນເຮົາກໍບໍ່ໄດ້ສົນພໍໃດ ເພາະວ່າເຮົາບໍ່ມັກ ເພາະໝາກເຊີຣີເປັນໝາກໄມ້ທີ່ວ່າແຊບກວ່າໝູ່. ແຊບກວ່າໝູ່ ແປວ່າແຊບກວ່າສຳລັບຫຼາຍຄົນວ່າຊັ້ນໄປ. ເຮົາກໍບໍ່ໄດ້ວ່ານັ້ນດອກ ເພາະວ່າບາງຄົນກໍຊິບໍ່ມັກ ແຕ່ວ່າຫຼາຍຄົນມັກໝາກເຊີຣີໂຕນີ້. ເຫັນຊີ້ເຮົາຢາກໄດ້ໄປຕ້ອນພີ່ນ້ອງຢູ່ລາວເຮົາເດ້. ຢູ່ລາວມັນປູກບໍ່ໄດ້ ເພາະວ່າອາກາດມັນບໍ່ອຳນວຍໃຫ້. ອາກາດຢູ່ລາວມັນມີແຕ່ຮ້ອນກັບຮ້ອນ ແລ້ວບາດນີ້ເຮົາຊິໄປປູກເຊີຣີບໍ່ໄດ້ ແຫ້ງຕາຍໝົດ. ເຮົາຕ້ອງເລືອກປູກທີ່ວ່າໝາກໄມ້ຕ້ອງເໝາະສົມກັບອາກາດ. ຕອນນີ້ເຮົາກະຢູ່ທາງຫຼັງສວນ. ສວນເພິ່ນວ່າ JV ເດີ JV Farm ຢູ່ Hood River ລັດ Oregon. ມາຈາກ Portland ນີ້ປະມານຊົ່ວໂມງເຄິ່ງ ກະຄິດວ່າປະມານນັ້ນລະ. ຄັນເຮົາຊິລົງໄປນີ້ກໍຍັງໄກນີ້ນະ. ທຳຄວາມສະອາດກໍຈະແມ່ນໄດ້ດີບໍ່? ກອງຕົ້ນໄມ້ເຂົາເຈົ້າສັງເກດບໍ່ມີຂີ້ເຫຍື້ອມີຫຍັງເລີຍ ແປນຮັກສາໄດ້ດີ. ສູງສຸດກໍແປວ່າສ່ຳນັ້ນລະ ບໍ່ພໍເທົ່າໃດແມັດດອກ ປະມານ 3 ແມັດປານຕິ ສູງທີ່ສຸດ. ຄືວ່າຄັກຫຼາຍເນາະ ແຕ່ວ່າຢູ່ຕ່ຳໆ ແມ່ປູກເກີດຢູ່ຕ່ຳໆເລີຍ ຈັບເອົາໄດ້ຢ່າງສະບາຍ. ພຸ້ນນະ ພວກນີ້ນະ ຕາສະອອນທຸກບ່ອນເລີຍ ທຸກຕົ້ນເລີຍ. ເລື່ອງໝາກໄມ້ນີ້ ທັງຕົ້ນມັນຕ່ຳ ແລ້ວກໍໝາກມັນກໍສະອາດງາມມົນດີ ກິນກໍແຊບ. ຫວ່າງກີ້ນີ້ເຮົາກໍພໍ້ກັບເຈົ້າຂອງສວນ ເພິ່ນ ເຮົາກໍຖາມເພິ່ນ ກັບເຈົ້າຂອງສວນເພິ່ນກໍ ໂອ້ຍ ໝາຍຄວາມວ່າ friendly ເຈົ້າຂອງສວນເພິ່ນນະ ລົມດີ ໃຫ້ຄຳຕອບດີ ແລະ ໃຫ້ເຮົາຖາມເພິ່ນອີກນະ. ຕ່ຳໆນີ້ ພີ່ນ້ອງຢູ່ຕ່າງລັດ ໂອ້ ຄັນຢາກມາ ມາລະດູນີ້ເດີ ມາຕົ້ນເດືອນ July ພີ່ນ້ອງຢູ່ຕ່າງລັດ ເດືອນ July ຫຼືວ່າກາງເດືອນ June ຫຼືທ້າຍເດືອນ June ພໍດີງາມເດີ. ຄັນມາຢາມພີ່ຢາມນ້ອງ ມີໂອກາດກໍມາ ມາເດືອນນີ້ເດີ ມາອາໄສ ມາຫຼິ້ນສວນໝາກເຊີຣີເພິ່ນ ເກັບກິນສົດໆພ້ອມ. ອັນນີ້ເວົ້າໃຫ້ສຳລັບພີ່ນ້ອງຕ່າງລັດ. ສຽງກໍບໍ່ຄ່ອຍດີປານໃດ ຮູ້ສຶກວ່າເປັນຫວັດໜ້ອຍໜຶ່ງ ເປັນນຳປ່ຽນອາກາດບໍ ຫາກໍມາຮອດ ຫາກໍມາຮອດບ້ານໄດ້ສາມມື້ ຄືວ່າປ່ຽນອາກາດ ຢູ່ນີ້ມັນອາກາດຢາກເຢັນແດ່ ແລ້ວກໍຢູ່ລາວມັນກໍຮ້ອນຫຼາຍ. ບໍ່ຮູ້ເຂົາເຈົ້າປູກວິທີໃດ ແຕ່ກໍຕ້ອງໝາກໃຫຍ່ ໃຫຍ່ອີ່ຫຼີ. ຄືວ່າລະເນາະ ຢູ່ປະເທດທີ່ເຂົາເຈົ້າຈະເລີນນີ້ກໍ ວິຊາການເຂົາເຈົ້າຊິສູງ. ຄັນວ່າປູກໝາກໄມ້ ຊັ້ນກໍປູກໝາກໄມ້ເປັນອາຊີບ ຈາກພໍ່ຕູ້ຫາພໍ່ ຈາກພໍ່ຫາລູກ ລູກແລ້ວກໍຫຼານຕໍ່ໄປ ເຂົາເຈົ້າຊິເປັນໄປແນວນັ້ນ ຕໍ່ໆລົງໄປ. ເຖິງແມ້ວ່າເຂົາເຈົ້າມີວຽກແນວອື່ນກໍຢ່າ ເຂົາເຈົ້າກໍຍັງມີເກັບໄວ້ຕະຫຼອດ ເປັນວຽກເສີມຂອງເຂົາເຈົ້າ. ໂອ້ ພວນຫຼາຍຂະໜາດເນາະ ປາດທິໂທ. ແລ້ວກໍນີ້ກໍເປັນຂອງງ່າຍ ແຕ່ລະງ່າ ໂອ້ຍ ປາດໄປແຕ່ລະງ່າຈະແມ່ນເປັນຫຼາຍເດ້. ປູກໄດ້ຈັ່ງໃດວະ ພຸ້ນນະ. ເວົ້າເລື່ອງລົດຊາດໝາກເຊີຣີນີ້ເນາະ ມັນຊິແບບເປັນນ້ຳ ກິນເຂົ້າໄປມັນຊິແບບນຸ້ມໆນະ ເປັນເນື້ອມັນກະນຸ້ມດີ ມັນຊິເປັນນ້ຳ ຄ້າຍໆກິນເປັນນ້ຳ ຫວານ ຫວານສົ້ມໜ້ອຍໜຶ່ງ. ສົ້ມບໍ່ສົ້ມຫຼາຍ ສົ້ມໜ້ອຍດຽວ. ເວລາເຮົາອອກຈາກສວນ ເຮົາອີ່ມແລ້ວ ອີ່ມຮຽບຮ້ອຍແລ້ວ ເຮົາກໍໄປຊື້ເມືອບ້ານເທົ່ານັ້ນ ໄປຕ້ອນໝູ່. ແຕ່ວ່າເອົາໄປໄວ້ຕູ້ເຢັນມັນກໍກຸ້ມດົນ ໝາກເຊີຣີ ເພາະວ່າມັນເປັນໝາກໄມ້ທີ່ວ່າມັນແໜ້ນມັນໜາ ມັນບໍ່ແມ່ນວ່າຊິເສຍງ່າຍ ກຸ້ມດົນ. ໝາກເຊີຣີເປັນເດືອນກໍເອົາໄວ້ຕູ້ເຢັນກໍຍັງກິນໄດ້ຢູ່. ບໍ່ຄືໝາກໄມ້ແບບແນວອື່ນເດ້ ໄວ້ຕູ້ເຢັນ ບໍ່ຮອດທິດກໍເສຍແລ້ວ ໄດ້ເອົາຖິ້ມລະ. ໂຕນີ້ຖິ້ມຍາກ. ຊິຍ່າງໄປເບິ່ງພັນລະຍາ ກໍວ່າໄດ້ເກັບໄດ້ຫຼາຍປານໃດລະ ແຕ່ວ່າ Hurry up ລູກ hurry up. ເກັບຢູ່ໝ່ອງເກົ່ານີ້ຫວາ? ຄ່ອຍເກັບໄປເທື່ອລະໜ້ອຍ. ໄດ້ຫຼາຍປານໃດລະ? ເບິ່ງດູຄູ່ມັນ ເກັບເທື່ອລະໜ້ອຍ ເທື່ອລະໜ້ອຍ. ໄດ້ຫຼາຍເຕີບຢູ່ ເອົາເຕັມມັນກໍໄດ້. ຕ້ອນໝູ່ຕ້ອນຫຍັງໄປ. ຖືກ ເພາະມັນຖືກ ລາຄາຖືກ ຖືກຫຼາຍ. ເພາະວ່າ ຖືກກວ່າຟາມອື່ນ ເນາະ ຟາມນີ້ ແລ້ວກໍເປັນຫຼາຍກວ່າໝູ່ອີກ. ແລ້ວກໍໝາກໃຫຍ່. ປົກກະຕິໄປອີກຟາມໜຶ່ງເນາະ ຟາມນັ້ນຫັ້ນ 2 ດອນ 50. ຟາມນີ້ບໍ່ເຄີຍມາຈັກເທື່ອ ຄັ້ງແລກເລີຍ ໂຕນີ້. Yep, pick it. ພວກນັ້ນຫຼາຍຂະໜາດນະ ພວກນັ້ນເນາະ. ໂອ້ ພຸ້ນນະ ມີແຕ່ໜ່ວຍໃຫຍ່ໆ. Hurry up, Eugenia. We need a lot. More, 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 more. How many cherry did you pick, Eugenia? ໄດ້ຫຼາຍປານໃດ Eugenia? 100. ແມ່ນບໍ່ນໍນີ້ເນາະ? Do you know how to choose the right one, the right cherry? Yes. How? It's the black one. Get the black one? Yes. How about the red one? No. The small one. It tastes good. Hey! ເອົາໂຕນີ້ ເອົາຫຼາຍໆ ກໍເອົາບາດດຽວ ພົວໃຫຍ່ໆ ໄປເລີຍ. Wow, Gina, good helper. ຢູຈີນາ ເອົາແຕ່ໜ່ວຍສຸກໆ ເດີລູກເດີ ສຸກບໍ່ເອົາເດີ. ຖ້າຢາກໄດ້ໜ່ວຍໃຫຍ່ໆ ນະ ເອົາຢູ່ສູງ ເອົາຢູ່ສູງ ມັນໄດ້ໜ່ວຍໃຫຍ່ໆ ໃຫຍ່ໃຫຍ່. ຖ້າໃຜກໍຢາກໄດ້ຕ່ຳໆ ໄດ້ເອົາງ່າຍ ແຕ່ວ່າໜ່ວຍໃຫຍ່ ໜ່ວຍສຸກໆ ຫວານໆ ແລ້ວມັນຢູ່ເທິງໆ. ຄິດວ່າຕອນນີ້ກໍໄດ້ຫຼາຍເລີຍບໍ່? ໄດ້ຫຼາຍກໍຊິຄິດວ່າພໍແລ້ວ ເຮົາບໍ່ມີຜູ້ຊິກິນນຳຫຼາຍບໍ່? ມັນຫຼາຍເຕັມຄຸລະ ກິນບໍ່ໄຫວລະ ກໍເອົາໄປຈ່າຍເງິນແລ້ວກໍອອກໄປເລີຍ. Mommy, can you look down more? ຈ່າຍເງິນແລ້ວອອກໄປເລີຍ. ໄປເບິ່ງດູວ່າ ໄປຈ່າຍເບິ່ງວ່າມັນຊິມີຈັກພາວ ຊິຕົກເປັນເງິນເທົ່າໃດໄປ ແລ້ວກໍກັບບ້ານ. ກໍຖືວ່າມື້ນີ້ອາກາດກໍດີ ເອົາແທ້ວ່າເປັນໃຈບໍ່ ແດດອອກ ຮ້ອນອີກມື້ນີ້. I'm ready to check it out. Ready to check out? Yes, check out. Go ahead and bring her over here. Thank you, thank you. Is it wiser to leave the stem on or not? It is. Because if you're gonna keep them, So I take 2 pounds off for the bucket. Okay. They go fresher. She was right. I argued with her. So 13 pounds total. Okay. At $1.50. Those are the donut ones. So 13 at $1.50 is $19.50, but 19 is fine. Okay. Better food than You can take whole 20. Are you sure? Yeah. Okay, thank you. I mean, you can't beat it. If you think about it, if you go to Safeway, Safeway's gonna charge you $6.50 a pound. Oh, definitely, yeah. And this is right off the tree. Right, you also get the experience. And then get experience, and then they're fresh too. Yeah, exactly. Yeah, I have some friends out there. Oh, two bag. Next time I'll bring my own bags. Yeah, I unfortunately. I didn't know that. So what we're gonna do is we're gonna start selling bags here with the logo on them as well. You should. Yep, that's our goal. Should. We're very new out here, so we're still learning. Oh, okay. So you guys doing pretty good. We're doing okay. This is our third year doing it, so Oh, yeah. Is this the third year? Third year of U-Pick. Not bad at all. I'm not mad about it. Your cherry is delicious. Thank you. I appreciate that. Like juicy and sweet. Wow, that makes us feel good. Thank you so much. Yeah. You get. Feel good. So you guys do for the market too? Like We do. So that's why when I was saying we had specific spots that we had to pick, that's only for U-Pick because we pick commercially. Okay, okay. We're gonna pick commercially on Monday, actually. Yeah, it goes overseas too? Yeah, it's wherever they sell them. Japan. Probably. A lot of Japan and Brazil, I think, is where they come. All right. Alrighty. There you go. All right. You got it? Thank you so much. No problem. I really appreciate that. Yeah, of course. I'll be back next year. I'll be following you on social media, but All righty. Yeah, don't forget. Yeah. ຮະ? ຕອນນີ້ເຮົາກໍໄດ້ເຊີຣີ 13 ເຜົ່າ ແລ້ວກໍລາຄາ 19 ໂດລາປາຍ ກໍຖືວ່າຖືກ ແລ້ວກໍເຊີຣີເພິ່ນແຊບ. ຄັນຜູ້ໃດຢາກມາເກັບ ຂ້ຽວມາຕອນນີ້ ເພາະວ່າຢ້ານມັນຊິຄົນມາເກັບຫຼາຍ ແລ້ວມັນຊິຫ່ວຍ ແລ້ວກໍມັນກໍຊິໄດ້ບັ້ນປາຍ ມັນຊິບໍ່ຄັກປານໃດ. ສວນເພິ່ນກໍບໍ່ໄກດອກ ຈາກ Portland ກໍປະມານຊົ່ວໂມງເຄິ່ງຂັບລົດກໍໄດ້ ກໍມາງ່າຍໆດອກ. ສວນ JV Farm Hood River ລັດ Oregon ກໍປະມານນີ້ແຫຼະ ວິດີໂອນີ້ກໍໄດ້ເນາະ. ກໍຂໍຂອບໃຈທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ.